ສະບາຍດີຈ້າ ມື້ນີ້ມາພົບກັບສາວບິກກີ້ອີກແລ້ວເນາະ. ມື້ນີ້ກະຊິມາກິນອັນຕຳບັກຫຍຸມເນາະພີ່ນ້ອງ. ຫຼັງຈາກທີ່ເຮົາຫ່າງຫາຍກັນໄປດົນ ເພາະວ່າສາວມິກກີ້ບໍ່ມີເງິນຊື້ບັດເຕີມເງິນ. ບໍ່ມີເງິນຊື້ບັດເຕີມເງິນໂພສຄລິບເນາະພີ່ນ້ອງ. ຫ່າງຫາຍກັນໄປດົນເຕີບ. ມື້ນີ້ມາຍົວນ້ຳລາຍກັບເມນູຕຳບັກຫຍຸມພີ່ນ້ອງ. ກໍຊິແຂນໆໜ້ອຍໜຶ່ງ. ຕຳກ້າງມັນໃສ່ນຳ. ຕຳບັກຫຍຸມຈ້າ. ສົດນ້ຳ ສົດນ້ຳ. ນົວ. ເຮົາບໍ່ມີຂ່າໃສ່ນຳ ມັນເລີຍແຂນໜ້ອຍໜຶ່ງ. ຖ້າມີຂ່າໃສ່ຊິດີຫຼາຍ. ມາເດີຈ້າ ກິນຕຳບັກຫຍຸມນຳກັນ. ອັນນີ້ເຮືອນເຮົາກໍຢູ່ແຄມທາງເນາະ ກໍຂ້ອນຂ້າງທີ່ຈະມີສຽງລົດເນາະ ສຽງລົບກວນ. ຮ້ອນ. ມື້ນີ້ເຮົາກໍບໍ່ໄດ້ໄປຫາກິນຫຍັງເນາະພີ່ນ້ອງ. ຕຳໝາກຍົມແຊບໆຈ້າ ມາເດີ. ຮ້ອນພີ່ນ້ອງ. ອີ່ມແລ້ວພີ່ນ້ອງ. ສຳລັບຄລິບນີ້ກະຈົບພຽງເທົ່ານີ້ເນາະພີ່ນ້ອງເນາະ. ຈັ່ງໃດກະຢ່າລືມກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ສາວມິກກີ້ຕໍ່ໄປເນາະ ເພື່ອບໍ່ໃຫ້ພາດຄລິບໃໝ່ໆຂອງສາວມິກກີ້ເນາະ ວ່າສາວມິກກີ້ຊິເຮັດຫຍັງເນາະ ຊິເຮັດຫຍັງກິນ ຫຼືວ່າຊິພາໄປຫາຫຍັງເນາະ. ຊັ້ນຈົບເທົ່ານີ້ເນາະພີ່ນ້ອງ. ຂໍຂອບໃຈຄົນທີ່ເຂົ້າມາເບິ່ງຈົນຈົບເນາະພີ່ນ້ອງເນາະ. ບາຍບາຍ.